ທີ 2 ປະສານທຸກຂະບວນເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສະໜາມຫຼວງນະຄອນຫຼວງວຽງຈັນ, ໂດຍມີບັນດາການນຳ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານ ປກສ-ປກສ ຂັ້ນສູນກາງ, ບັນດາການນຳພັກລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມໃນຄັ້ງນີ້ ເພື່ອສືບຕໍ່ກວດກາຄວາມພ້ອມຮອບດ້ານ, ກໍຄືຄວາມເປັນລະບຽບຮຽບຮ້ອຍຂອງທຸກກ້ອນກຳລັງ ທີ່ຈະເດີນສວນສະໜາມໃນມື້ວັນຊາດທີ 2 ທັນວາ ໃຫ້ມີຄວາມພ້ອມຮອບດ້ານ, ເພື່ອເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້ ດຳເນີນໄປຢ່າງໂລ່ງລ່ຽນ, ເປັນລະບຽບຮຽບຮ້ອຍ, ສວຍງາມ ແລະ ສຳເລັດຕາມຄາດໝາຍທີ່ວາງໄວ້, ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ ໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ຢ່າງທົ່ວເຖິງ ແລະ ສົມກຽດ. ໃນໂອກາດນີ້, ບັນດາການນຳກໍໄດ້ສະແດງຄວາມຊົມເຊີຍຕໍ່ບັນດາກ້ອນກຳລັງທີ່ໄດ້ສຸມທຸກຄວາມພະຍາຍາມ, ຄວາມເອົາໃຈໃສ່ໃນການຝຶກຊ້ອມ, ເຊິ່ງເຫັນໄດ້ວ່າມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມທັງເນັ້ນໃຫ້ແຕ່ລະກ້ອນກຳລັງສືບຕໍ່ຝຶກຊ້ອມເດີນສວນສະໜາມຕື່ມອີກ ເພື່ອໃຫ້ມີຄວາມພ້ອມ, ມີຄວາມເປັນລະບຽບຮຽບຮ້ອຍຂຶ້ນກວ່າເກົ່າ, ໂດຍສະເພາະດ້ານເຕັກນິກໃນການເດີນສວນສະໜາມ, ເຊິ່ງເຫັນວ່າຮູບແຖວຍັງບໍ່ທັນເປັນລະບຽບ, ຈັງຫວະການເດີນ, ໄລຍະຫ່າງ ແລະ ອື່ນໆ ໃຫ້ສືບຕໍ່ຝຶກຊ້ອມຕື່ມອີກ. ການຊ້ອມໃຫຍ່ເດີນສວນສະໜາມດັ່ງກ່າວ ປະກອບມີກ້ອນ ປກສ-ປກສ ທັງໝົດ 25 ກ້ອນກຳລັງ, ໃນນີ້ ກ້ອນກຳລັງ ປກສ 19 ກ້ອນ, ປກສ ຫົກກ້ອນກຳລັງ ແລະ ກ້ອນກຳລັງຈາກບັນດາກະຊວງ, ອົງການ ແລະ ມວນຊົນເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ການຊ້ອມໃຫຍ່ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຍັງຈະສືບຕໍ່ຝຶກຊ້ອມໃຫຍ່ຕື່ມອີກ. ທັງນີ້ກໍເພື່ອແນໃສ່ເຮັດໃຫ້ກ້ອນກຳລັງຕ່າງໆ ໃຫ້ມີຄວາມເປັນເອກະພາບ ແລະ ຄວາມເປັນລະບຽບຮຽບຮ້ອຍ, ຮັບປະກັນບໍ່ໃຫ້ມີຄວາມຜິດພາດໃນມື້ສະແດງຕົວຈິງ ໃນວັນທີ 2 ທັນວາ 2025.